ໃນວັນທີ 9 ສິງຫາ 2026, ການນຳຂັ້ນສູງຂອງພັກ, ລັດ, ບັນດາອົງການ, ກະຊວງ, ສຳນັກງານ, ຄອບຄົວການນຳ ແລະ ພາກສ່ວນຕ່າງໆ ໄດ້ພ້ອມກັນເຂົ້າວາງພວງມາລາ ແລະ ໄວ້ອາໄລຕໍ່ການຈາກໄປຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບັນດາການນຳຂັ້ນສູງພັກລັດ ແລະ ຫຼາຍພາກສ່ວນໄດ້ເຂົ້າຮ່ວມວາງພວງມາລາ ເພື່ອໄວ້ອາໄລຮັກຢ່າງສຸດຊຶ້ງເຖິງການຈາກໄປໂດຍບໍ່ມີວັນກັບຄືນມາຂອງສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ຖືເປັນການສູນເສຍການນຳຂັ້ນສູງ ແລະ ບຸກຄົນສຳຄັນອີກບຸກຄົນໜຶ່ງຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ເປັນການສະແດງໃຫ້ເຫັນເຖິງຄວາມກະຕັນຍູ, ຮູ້ບຸນຄຸນ ແລະ ເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ, ເຊິ່ງຕະຫຼອດຊີວິດຂອງເພິ່ນໄດ້ອຸທິດເຫື່ອແຮງ, ສະຕິປັນຍາ ເຂົ້າໃນສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ເວົ້າລວມ, ເວົ້າສະເພາະແມ່ນຂົງເຂດນິຕິບັນຍັດ ກໍຄືສະພາແຫ່ງຊາດ. ການວາງພວງມາລາຄັ້ງນີ້ ເປັນການສະແດງເຖິງຄວາມກະຕັນຍູ, ຮູ້ບຸນຄຸນ ແລະ ຄວາມເຄົາລົບຮັກທີ່ມີຕໍ່ສະຫາຍ ໄຊສົມພອນ ພົມວິຫານ ຜູ້ໄດ້ອຸທິດເຫື່ອແຮງ, ສະຕິປັນຍາ ແລະ ກຳລັງກາຍ, ກຳລັງໃຈ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໃນຂົງເຂດນິຕິບັນຍັດ ແລະ ສະພາແຫ່ງຊາດ. ເຂົ້າວາງພວງມາລາຄັ້ງນີ້ ເລີ່ມຈາກຄະນະບໍລິຫານງານສູນກາງພັກ, ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ. ຕໍ່ດ້ວຍພວງມາລາຈາກຄອບຄົວ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ. ຄະນະປະຈຳສະພາແຫ່ງຊາດ ນຳພາໂດຍສະຫາຍ ສຸນທອນ ໄຊຍະຈັກ ຄະນະເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ. ຄະນະລັດຖະບານ ນຳພາໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຕໍ່ດ້ວຍພວງມາລາຈາກຄະນະຄອບຄົວພົມວິຫານ, ນຳພາໂດຍສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີ, ມົນຕີກະຊວງການເງິນ. ພວງມາລາຈາກຄະນະຄອບຄົວສີພັນດອນ, ນຳໂດຍສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຈາກຫ້ອງວ່າການສູນກາງພັກ ນຳພາໂດຍສະຫາຍ ເພັດ ພົມພິພັກ ກຳມະການກົມການເມືອງສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ. ຄະນະພວງມາລາຈາກກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ນຳພາໂດຍສະຫາຍ ພົນໂທ ເລ ວັນຕຽນ ກຳມະການສູນກາງພັກຄອມມູນິດຫວຽດນາມ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພວງມາລາຈາກກະຊວງປ້ອງກັນປະເທດຫວຽດນາມ ນຳພາໂດຍພົນໂທ ຫວຽນ ເຈືອງຖັງ ຮອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ. ພ້ອມນີ້ຍັງມີຄະນະພວງມາລາຈາກສູນກາງແນວລາວສ້າງຊາດ ນຳໂດຍສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ພວງມາລາຈາກຄອບຄົວທ່ານ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ. ພວງມາລາຈາກຄະນະໂຄສະນາອົບຮົມສູນກາງພັກ, ນຳໂດຍສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ. ພວງມາລາຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ນອກນີ້ຍັງມີຄະນະພວງມາລາຈາກບັນດາກະຊວງ, ສຳນັກງານ, ອົງການ, ຄອບຄົວການນຳ, ອະດີດການນຳພັກລັດ, ບັນດານັກທຸລະກິດ, ບໍລິສັດ ແລະ ອື່ນໆ ຕາມລຳດັບ. ສະຫາຍ ໄຊສົມພອນ ພົມວິຫານ ໄດ້ເຖິງແກ່ມໍລະນະກຳໃນເວລາ 11 ໂມງ 18 ນາທີ ຂອງວັນທີ 8 ສິງຫາ 2026 ດ້ວຍພະຍາດເສັ້ນເລືອດອັກເສບທີ່ຮ້າຍແຮງ, ລວມອາຍຸໄດ້ 70 ປີ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສູນກາງແນວລາວສ້າງຊາດ ຕົກລົງໄວ້ທຸກລະດັບຊາດເປັນເວລາ 5 ວັນ, ໂດຍເລີ່ມແຕ່ວັນທີ 8 ຫາ 12 ສິງຫາ 2026 ຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ພິທີຊາປະນະກິດສົບຢ່າງເປັນທາງການ ຈະໄດ້ຈັດຂຶ້ນໃນວັນທີ 12 ສິງຫາ 2026 ຢູ່ສະໜາມຫຼວງ ນະຄອນຫຼວງວຽງຈັນ.